ມາມື້ນີ້ຂ້ອຍກໍຈະຖ່າຍບັນຍາກາດການເດີນທາງແຕ່ຊຽງເງິນໄປກົກງິ້ວແລ້ວກັນເນາະ, ເພາະວ່າຖະໜົນຫົນທາງເສັ້ນນີ້ນີ້ທຸລະກັນດານແຮງແລ້ວກັນນະທຸກຄົນ. ຈະເບິ່ງສອງຂ້າງທາງໄປພ້ອມກັນເນາະ, ບັນຍາກາດຈະເປັນແນວໃດຫັ້ນ. ເລີ່ມຈາກຈຸດນີ້ນະ, ຈາກຈຸດນີ້ໄປແລ້ວ ທາງຫ້ວຍຢູ່ສີ່ແຍກຊຽງເງິນ. ມັນກໍຈະເປັນຂຸມເປັນເຫວຈັ່ງຊີ້ໄປນະທຸກຄົນ. ບອກເລີຍວ່າ ໂອ້ ໜັກໜາແຮງ, ເຈັບໂຕເຈັບຄີງພຸ້ນແຫຼະ ຄັນໃຜມາທາງນີ້. ເຂົາເຈົ້າກໍແປງແລ້ວນະ ເພາະວ່າມັນມີລົດໃຫຍ່ລົດຫຍັງຢຽບໄປເນາະ, ທາງມັນກໍເປັນຂຸມເປັນເຫວ ແລ້ວຝົນຕົກແດ່ຊີ້ນະ. ກໍຄ່ອນຂ້າງລຳບາກນິດໜຶ່ງເນາະ ການເດີນທາງນີ້. ຊ່ວງຝົນຕົກນີ້ຫຍຸ້ງຍາກແຮງເນາະ, ຄັນວ່າຟ້າແດດນີ້ກໍຈະມີຂີ້ຝຸ່ນ, ຄັນຝົນຕົກກໍຊິມີຂີ້ຕົມຈັ່ງຊີ້ແຫຼະທຸກຄົນ. ຂ້ອຍຜ່ານມາທຸກມື້ເນາະທາງນີ້, ແຕ່ບໍ່ໄດ້ຖ່າຍພາບບັນຍາກາດໃຫ້ທຸກຄົນເຫັນລະ. ດຽວເບິ່ງໄປພ້ອມກັນເນາະ, ໄດ້ຈະເປັນຂຸມແລ້ວກໍລົດຕິດອີກ. ໂອ້ ຕາຍ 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 ພີ່ນ້ອງ, ລົດມາເປັນແຖວນະ, ລົດນີ້ມາຈອດຂວາງຢູ່ນີ້ ມັນກໍສົມພໍລະ. ທາງໜ້ານີ້ຂຸມເລິກເນາະ, ດຽວຈັກໜ້ອຍເຮົາຜ່ານໄປ. ໂອເຄ ໄປ let's go ແລ້ວກັນທຸກຄົນ. ຂຸມເລິກເຕີບເດ້ນີ້. ໄປ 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 ໄປ. ຢູ່ບ້ານນີ້ຊິເປັນບ້ານຫຍັງວະ? ໂອ້ຍ ລືມແລ້ວ. ນີ້ເປັນທາງຊື່ນະ, ຈັກໜ້ອຍກໍຮອດປ້ຳນ້ຳມັນນະທຸກຄົນ ແຖວນີ້ນີ້ນະ. ແຕ່ທາງເຂົາແປງແລ້ວແຫຼະ, ແຕ່ວ່າມັນຝົນຕົກແລ້ວມັນມີຂີ້ຕົມຫຼາຍເນາະ. ມາຮອດຊ່ວງນີ້ຝົນຕົກແລ້ວທຸກຄົນ. ໂອ້ ສົງສານຕົວເອງເດ. ຕາຍ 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 ຕົກຍາມເພິ່ນບໍ່ຕົກ ຍາມແມ່ມັນ. ເອົາ ເດີນທາງຕໍ່ທຸກຄົນ. ເມື່ອກີ້ຝົນຕົກເນາະ, ວິດມາໜ້ອຍດຽວແລ້ວມັນເອື້ອນເລີຍ. ມາແຊງລົດອັນໃຫຍ່ໆນີ້ກັນ. ລົດບັນທຸກນີ້ ໂອ້ ຫຼາຍແທ້ຫຼາຍວ່າ. ໃນທາງໜ້າກໍຊິມີຂຸມອີກແຫຼະ ແຖວປ້ຳນ້ຳມັນຫັ້ນນະ. ໄປ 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 ເຂົາວ່າ. ຕັດພາບມາແລ້ວກັນນະທຸກຄົນ. ນີ້ເປັນລົດຕິດອີກແລ້ວນະ, ນຳກົ້ນລົດໃຫຍ່ເຂົາເຈົ້ານະ ມັນລຳບາກ. ແຄ້ນວ່າຝົນຕົກມັນບໍ່ມີຂີ້ຝຸ່ນຊັ້ນຊະ, ກະຂໍ້ດີມັນກໍຄືແບບນັ້ນແຫຼະ. ຂໍ້ເສຍມັນກໍຄືແບບມັນເປື້ອນລົດ ແລ້ວກະເປື້ອນຕີນເປື້ອນມືຊີ້ນະ, ມັນກະເດັນໃສ່ເສື້ອໃສ່ໂສ້ງຫັ້ນແຫຼະ. ຈວດໆແລ້ວກັນ, ແຊງໄປໝົດເລີຍ ລົດແຮງແລ້ວກັນນະ. ນີ້ ໄປຍາວໆແລ້ວກັນທຸກຄົນ. ເຂົ້າມາເບິ່ງແລ້ວກໍຢ່າລືມກົດໄລ ກົດຕິດຕາມໃຫ້ແດ່ເນາະ. ແລ້ວຈະເອົາພາບບັນຍາກາດອື່ນໆມາໃຫ້ທຸກຄົນໄດ້ຮັບຊົມກັນ. ນີ້ມາ ແຖວບ້ານອັນນີ້ແຫຼະ, ແຖວບ້ານອັນນີ້ນີ້ ສ່ວນຫຼາຍນີ້ນ້ຳຖ້ວມຕະຫຼອດກໍທຸກຄົນ. ແຕ່ວ່ານ້ຳຫ້ວຍນ້ຳຮ່ອງຫັ້ນເຂົ້າມາແລ້ວມັນໄຫຼ ແລ້ວມັນເຂົ້າບ້ານເຂົ້າເຮືອນເຂົາເຈົ້າຊີ້ນະ. ສ່ວນຫຼາຍລົດເພນີ້ມັນ ສ່ວນຫຼາຍເສັ້ນທາງເພນີ້ມັນກໍຍ້ອນອັນບໍ່ມີຮ່ອງລະບາຍນ້ຳເນາະ, ເພາະວ່ານ້ຳເຂົ້າມານີ້ມັນເຊາະມັນເຈື່ອນຊີ້ນະ, ມັນເຊາະເຂົ້າຖະໜົນ ແລ້ວກໍມັນເຮັດໃຫ້ຖະໜົນຫັ້ນບໍ່ຄ່ອຍດີຫັ້ນແຫຼະ, ເຮັດໃຫ້ທາງຫັ້ນບໍ່ຄ່ອຍດີຫັ້ນແຫຼະ. ຕອນນີ້ກໍລົດຕິດເປັນຫາງວ່າວເລີຍນະ, ເຮົາກໍນຳລົດໃຫຍ່ເຂົາເຈົ້າໄປເນາະ. ນຳລົດກະບະ ລົດຂົນເຄື່ອງ ລົດບັນທຸກໜັກຫັ້ນນະ. ໝໍຊິຮອດບ້ານແອນແລ້ວ ຈັກໜ້ອຍກໍຮອດກົກງິ້ວແລ້ວກະຈົບແລ້ວກັນ. ມາຕັດພາບມາແລ້ວກັນທຸກຄົນ ຈະແຊງລົດເຂົາເຈົ້ານີ້ນະ. ໂອ້ຍ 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 ລົດນີ້ກໍຈະແຊງນະ ໄດ້ໄຟດຽວ ໄປ. ຈະແມ່ນລົດຂົນສົ່ງວ່າລົດໃຫຍ່. ມືດຄຶ້ມຢູ່ຕະຫຼອດນະ ຝົນຕົກ 24 ຊົ່ວໂມງອະຊ່ວງນີ້. ຄືຫຍັງວ່າ ຫຼັງຈາກເຂົ້າອັນພັນສານີ້ ເຂົ້າພັນສາເນາະ ມັນກໍຕົກເນາະ. ແຖວນີ້ກະຄ່ອນຂ້າງໂອ້ຍໜ້ອຍໜຶ່ງເນາະ ເສັ້ນທາງນີ້ ໂອ້ຍ ບໍ່ຕ້ອງເວົ້າຢູ່ທຸກຄົນເອີຍ. ຢາກເປັນມະຫາເສດຖີອີລອນ ມັສ ນີ້ ອີລອນ ມັສ ວ່າ ອີລອນ ມັສ ຈະມາແປງທາງນີ້ເນາະ ເທຄອນກຣີດຊະເລີຍນະ ຄັນລວຍຊັ້ນຊະ. ໂອ້ຍ ຈັ່ງໃດເນາະ ໄປແຊງໄປລະກັນ. ຂ້າງໜ້າມີປ້ຳຕຳຫຼວດນະ ເຂົາເຈົ້າກວດລົດບັນທຸກບັນຫຍັງເນາະ ກວດນ້ຳໜັກຈັ່ງຊີ້ແຫຼະ. ໄປ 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 ໄປ. ນີ້ເຮົາຮອດບ້ານແອນແລ້ວນະ ຈັກໜ້ອຍກໍເຂົ້າກົກງິ້ວເນາະ. ຫຼັງຈາກທີ່ແຍກໄປຮອດຢູ່ສາມແຍກແລ້ວ ເຂົ້າໄປກົກງິ້ວນີ້ໜ້າຈະດີເນາະ ເພາະວ່າເສັ້ນທາງມັນນີ້ຄ່ອນຂ້າງທີ່ວ່າຢາກດີລະ. ມີແຕ່ແຖວນີ້ຫັ້ນແຫຼະເປື້ອນເນາະ. ຈັກກິໂລວະ ດຽວຄ່ອຍເບິ່ງກັນ. ໂອ້ ເຂົ້າໃນເມືອງປະມານ 12 ກິໂລນີ້ບໍ່ເນາະ ປະມານ 10 12 ກິໂລນີ້ແຫຼະ. ໂອເຄ ຈາກຈຸດນີ້ໄປມັນກະຈະໂອເຄແລ້ວນະທຸກຄົນ. ທາງມັນກະຈະດີຫຼາຍເນາະ ຈະດີຫຼາຍ. ຄ່ອນຂ້າງຈະບໍ່ມີທາງອວຍແລ້ວລະ. ນີ້ ເອົາ ມາຮອດຈຸດນີ້ກະຍາວໆແລ້ວກັນເນາະ ເຕັມສະປີດແລ້ວກັນ. ຈົບແລ້ວກັນນະທຸກຄົນ. ຫາກມັກກັນກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ກັນແດ່ເນາະ. ຂອບໃຈ ເອົາ ບາຍບາຍ.